ຄືນ້ອງອາຍຸ 18 ປີເນາະ. ຈັ່ງໃດທີ່ຜ່ານມາເຄີຍມີສາມີແລ້ວບໍ່? ບໍ່ເຄີຍ. ຍັງບໍ່ເຄີຍເນາະ ເປັນສາວໂສດທີ່ຍັງບໍ່ທັນເຄີຍຜ່ານການແຕ່ງງານເນາະ ວ່າຊັ້ນເນາະ. ແມ່ນ. ໂດຍ ໂດຍ. ຈັ່ງໃດມາມື້ນີ້ຄືມາເປີດໃຈນີ້ ຈັ່ງໃດ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດແລ້ວນ້ອງລະ? ຢາກໄດ້ຄູ່ຊີວິດ. ໂອ້ ພ້ອມທີ່ຈະສ້າງຄອບຄົວແລ້ວ? ແມ່ນ ພ້ອມແລ້ວ. ໂອ້ ໂດຍ ໂດຍ. ຄືໃນໄວ 18 ປີນີ້ ຖ້າວ່າຢາກສ້າງຄອບຄົວນີ້ ຖ້ານ້ອງໄດ້ລົມນີ້ ຊິສຶກສາກັບໜຸ່ມໂສດເຮົາໂດນ. ໂດຍ ທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລາວນ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລາວນ້ອຍໃນມື້ນີ້ ກໍຢູ່ເຮືອນຜູ້ສາວໂສດເດີທຸກຄົນເດີ. ສາວໂສດຜູ້ນີ້ເພິ່ນກໍອອກມາເປີດໃຈໃໝ່ເນາະທຸກຄົນເນາະ. ກໍເຂົ້າໄປໂອ້ເຂົ້າໄປລົມນຳກັນທຸກຄົນເລີຍ ເຂົ້າໄປຖາມຊື່ສຽງນຽງນາມຂອງນ້ອງເພິ່ນເນາະ. ເປີດໃຈໃນລອບນີ້ນີ້ພ້ອມສະຫຼະໂສດເລີຍບໍ່ເນາະທຸກຄົນ. ຕອນນີ້ກໍຖືວ່າມາຮອດຈອດເຖິງເຮືອນນ້ອງແລ້ວເນາະ ກໍຊິພາ FC ພາໜຸ່ມໆເບິດສູ່ຄູ່ສູ່ຄົນເຂົ້າໄປໂອ້ລົມພ້ອມກັນເນາະທຸກຄົນ. ສະບາຍດີນ້ອງລະ. ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ຈັ່ງໃດ FC ຖືກອົກຖືກໃຈຫຼືບໍ່ເນາະ ສຳລັບສາວໂສດຄົນນີ້ເນາະທຸກຄົນເນາະ. ແນະນຳໂຕດ້ວຍນ້ອງລະ ຊື່ແນວໃດນີ້? ນ້ອງຊື່ນ້ອງກຸກກິກ ອາຍຸ 18 ປີ ຢູ່ບ້ານເຊໂນ. ສາວເຊໂນເນາະທຸກຄົນເນາະ ອາຍຸ 18 ປີພຸ້ນນະເນາະທຸກຄົນ. ກໍຜູ້ຈົບຜູ້ງາມທຸກຄົນເນາະ ແຕ່ວ່າຫຸ່ນນ້ອຍແຮງທຸກຄົນເນາະ. ເປັນຄົນໂຕນ້ອຍ. ໂອ້ ແຕ່ເກີດເລີຍບໍ່? ແມ່ນ. ນ້ຳໜັກຫຼາຍປານໃດຕອນນີ້ນະ? ນ້ຳໜັກປະມານຊິເຂົ້າ 40 ແລ້ວ ເພາະວ່າເປັນຄົນຫຸ່ນນ້ອຍ. ຊິເຂົ້າ 40 ໂອ້ ຮອດ 40 ບໍ່ນີ້? ຫຸ່ນນ້ອຍເນາະທຸກຄົນເນາະ. ຫຸ່ນນ້ອຍ ຫຸ່ນດີທຸກຄົນເນາະ ຫຸ່ນທີ່ແບບວ່າສາວໆຫຼາຍຄົນຕາມຫານະ. ແມ່ນຢູ່ເນາະ. ຄວາມສູງເດ້ນ້ອງລະເທົ່າໃດນີ້? ປະມານ 160 ປາຍ. ປະມານ 160 ປາຍ. ໂອ້ ສູງຫຸ່ນດີ ຕົງສະເປັກໜຸ່ມໆເລີຍແບບນີ້. ຄືນ້ອງອາຍຸ 18 ປີເນາະ. ຈັ່ງໃດທີ່ຜ່ານມາເຄີຍມີສາມີແລ້ວບໍ່? ບໍ່ເຄີຍ. ຍັງບໍ່ເຄີຍເນາະ ເປັນສາວໂສດທີ່ຍັງບໍ່ທັນເຄີຍຜ່ານການແຕ່ງງານເນາະ ວ່າຊັ້ນເນາະ. ແມ່ນ. ໂດຍ ໂດຍ. ຈັ່ງໃດມາມື້ນີ້ຄືມາເປີດໃຈນີ້ ຈັ່ງໃດ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດແລ້ວນ້ອງລະ? ຢາກໄດ້ຄູ່ຊີວິດ. ໂອ້ ພ້ອມທີ່ຈະສ້າງຄອບຄົວແລ້ວ? ແມ່ນ ພ້ອມແລ້ວ. ໂອ້ ໂດຍ ໂດຍ. ຄືໃນໄວ 18 ປີນີ້ ຖ້າວ່າຢາກສ້າງຄອບຄົວນີ້ ຖ້ານ້ອງໄດ້ລົມນີ້ ຊິສຶກສາກັບໜຸ່ມໂສດເຮົາດົນບໍ່? ປະມານ 5-6 ເດືອນ ເບິ່ງໃຈກັນໄປກ່ອນ. ຂໍເບິ່ງເວລາເບິ່ງໃຈກັນເນາະ. ແມ່ນ ປະມານ 5-6 ເດືອນ. ເບິ່ງນິໄສກັນພ້ອມ. ໂດຍ ໂດຍ. ຖ້າເວົ້າເລື່ອງນິໄສໜຸ່ມໆນີ້ ນ້ອງມັກຄົນນິໄສແບບໃດນ້ອງລະ? ນ້ອງມັກຄົນນິໄສດີ. ນອກຈາກ ຄົນມັກຊ່ວຍເຫຼືອຄົນ. ມັກຊ່ວຍເຫຼືອຄົນ. ແມ່ນ. ໂອ້ ນິໄສດີໃຈບຸນເນາະ. ແມ່ນ. ມັກຊ່ວຍເຫຼືອຄົນທີ່ແບບວ່າ ຄັນຊິເວົ້າກະແບບ ເຂົາເຈົ້າບໍ່ມີ ຫຼືວ່າທຸກກວ່າເຮົາເນາະ. ແມ່ນ. ຄືນ້ອງກໍມີຄວາມຄິດທາງດ້ານນີ້ນຳແມ່ນບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍເນາະ. ຄືນ້ອງອາຍຸ 18 ປີ ຖ້ານ້ອງຢາກໄດ້ສາມີນີ້ ຊິເອົາອາຍຸຫຼາຍປານໃດຊະ? 20 ປາຍປີຂຶ້ນໄປ. ໂອ້ ເອົາອາຍຸ 20 ປາຍປີຂຶ້ນໄປເນາະ. ແມ່ນ. ຂຶ້ນໄປແບບບໍ່ມີຈຳກັດບໍ່? ໂດຍ ບໍ່ມີຈຳກັດ. ໂອ້ ແຕ່ວ່າຂໍໃຫ້ 20 ຂຶ້ນໄປເນາະ. ໂດຍ ໂດຍ ໂດຍ. ອາຍຸ 20 ປາຍປີຂຶ້ນໄປ ຖ້າໃນກໍລະນີແບບວ່າເປັນໜຸ່ມສູງໄວເນາະ ຫຼືວ່າແບບລຸ້ນແບບອາຍຸ 50-60 ປີ ແລະ ເພິ່ນນີ້ເຄີຍມີລູກມີເມຍມາກ່ອນ ນ້ອງກະຊິລົມກັບເພິ່ນໄດ້ບໍ່? ໄດ້ ຮັບໄດ້ທຸກຢ່າງ ຂໍເພິ່ນຮັກເຮົາກໍພໍ. ເນັ້ນແຕ່ເພິ່ນຮັກເຮົາເນາະ. ແມ່ນ. ຖ້າເພິ່ນຮັກເຮົາ ເຮົານີ້ກໍຮັກເພິ່ນຄືກັນເນາະ. ແມ່ນ. ເຖິງເພິ່ນຊິມີລູກຕິດກໍຕາມແມ່ນບໍ່? ໂດຍ. ໂອ້ ໂດຍ ໂດຍເນາະທຸກຄົນ. ໃນການເປີດໃຈຫາສາມີນີ້ ມີຄວາມໝັ້ນໃຈຕົວເອງນີ້ຈັກເປີເຊັນແລ້ວນ້ອງຫຼ້ານີ້? 100. 100 ເລີຍບໍ່? ໂດຍ. ໂອ້ ໂດຍ. ຄືນ້ອງເປັນຄົນຫຸ່ນນ້ອຍເນາະ. ແມ່ນ. ຫຼືວ່າຂະໜາດ ໂຕນ້ອຍ ຄົນຫຸ່ນນ້ອຍ ເປັນຜູ້ຈົບຜູ້ງາມ. ແລະ ເລື່ອງຜູ້ບ່າວແບບສະເປັກນ້ອງນີ້ຈະມັກແບບໃດຊັ້ນນະ? ຄົນສູງໜ້ອຍໜຶ່ງ. ສູງໜ້ອຍໜຶ່ງ. ສູງກວ່ານ້ອງແມ່ນບໍ່? ແມ່ນ. ຫຸ່ນນ້ອຍເພິ່ນເດ້ຊະ? ຫຸ່ນແບບໃດກໍໄດ້. ຫຸ່ນດີກ້າມບຶກ ຫຼືວ່າອ້ວນໆແດ່ຈັກໜ້ອຍນີ້ກໍໄດ້ແມ່ນບໍ່? ໄດ້. ໂອ້ ໂດຍ ໂດຍ ແນ່ນອນເນາະ ເພາະວ່າໜຸ່ມໂສດເຮົາກະມີທັງບາງຄົນກະຫຸ່ນດີ ຫຼືວ່າຖ້າຄົນທີ່ມີອາຍຸເພິ່ນອາດຈະມີຫຸ່ນໃຫຍ່ແດ່ຈັກໜ້ອຍເນາະ. ແມ່ນ. ເລື່ອງຜິວພັນບໍ່ໄດ້ສະລຸບໍ່ ກະຮັບໄດ້ຢູ່ບໍ່ ແບບຄົນຜິວເຂັ້ມ ຜິວດຳ ຜິວຫຍັງນີ້ນະ? ໂດຍ ຮັບໄດ້ທຸກຢ່າງ. ໂດຍ ມີບໍ່ຂໍ້ຕຳໜິທີ່ນ້ອງບໍ່ມັກໃນສິ່ງທີ່ຜູ້ຊາຍເປັນ? ແມ່ນຄືກິນເບຍສູບຢາ ນ້ອງບໍ່ມັກປານນັ້ນ. ກິນເບຍສູບຢານີ້ຄືບໍ່ມັກແມ່ນບໍ່? ແມ່ນ. ໂອ້ ຖ້າຄົນທີ່ເຄີຍກິນ ແລະ ພ້ອມທີ່ຈະກັບຕົວກັບໃຈ ຫຼືວ່າເລີກເຫຼົ້າເລີກເບຍ ຍ້ອນຊິມາຄົບກັບນ້ອງນີ້ ນ້ອງຊິໃຫ້ໂອກາດເພິ່ນຢູ່ບໍ່? ໃຫ້ໂອກາດໄດ້. ໃຫ້ໂອກາດໄດ້ເນາະ. ໂດຍ. ຄືນ້ອງນີ້ບໍ່ໄດ້ກິນເຫຼົ້າກິນເບຍບໍ່? ບໍ່ໄດ້ກິນ ດົນໆກິນເທື່ອຫັ້ນນະ. ບໍ່ຄ່ອຍໄດ້ກິນເບຍ. ໂດຍ ແລ້ວຖ້າໜຸ່ມໆເພິ່ນກໍດົນໆກິນເທື່ອໄດ້ຊະ ຊິວ່າແນວໃດ? ໄດ້ຢູ່. ໄດ້ຢູ່. ໂອ້ ສະແດງວ່າສິ່ງທີ່ນ້ອງບໍ່ມັກນີ້ຄືຄົນທີ່ວ່າກິນທຸກມື້ ເມົາທຸກມື້ເນາະ. ແມ່ນ. ຖ້າວ່າດົນໆກິນເທື່ອໜຶ່ງນີ້ຊິໄດ້ຢູ່. ໂດຍ. ສູບຢານີ້ຈັ່ງໃດ ຕັດຂາດເລີຍບໍ່? ແມ່ນ ຕັດຂາດເລີຍ ນ້ອງບໍ່ມັກ. ຄືບໍ່ມັກເນາະ. ແມ່ນ. ນີ້ເປັນຄວາມທີ່ບໍ່ມັກສ່ວນຕົວເນາະທຸກຄົນເນາະ. ຖ້າເຮົາບໍ່ມັກເຮົາກໍເວົ້າອອກມາ ເພື່ອໜຸ່ມບາງຄົນເພິ່ນກະເລີກໄດ້ກະໃຫ້ໂອກາດເພິ່ນ ແຕ່ວ່າຄົນໃດເລີກບໍ່ໄດ້ກະເສຍໃຈນຳເນາະ. ໂດຍ ແລ້ວທຸກມື້ຊີ້ນ້ອງຢູ່ເຮືອນກັບໃຜຊະທຸກມື້ນີ້? ຢູ່ເຮືອນກັບແມ່ສອງຄົນ. ມີເອື້ອຍມີອ້າຍອີກບໍ່? ມີເອື້ອຍຜູ້ໜຶ່ງ ອ້າຍຜູ້ໜຶ່ງ ເພິ່ນຂຶ້ນໄປຢູ່ໄທເບິດແລ້ວ. ໂອ້ ອ້າຍເພິ່ນສ້າງຄອບຄົວແລ້ວ? ຍັງ ເອື້ອຍຫາກຳລັງສ້າງ ແຕ່ອ້າຍຫາຍັງ. ໂດຍ ຄືເຮືອນອັນນີ້ເປັນເຮືອນຂອງນ້ອງເອງບໍ່? ເຮືອນຂອງພໍ່ເຖົ້າແມ່ເຖົ້າ ເຮືອນມູນຫັ້ນນະ. ເຮືອນເປັນເຮືອນມູນແມ່ນບໍ່? ແມ່ນ. ແຕ່ວ່ານ້ອງຍັງບໍ່ທັນມີເຮືອນເປັນເຈົ້າຂອງບໍ່? ແມ່ນ. ໂອ້ ແບບນີ້ໄດ້ຊະ ຖ້ານ້ອງໄດ້ສົມໝັກສົມຫວັງ ຫຼືວ່າໄດ້ສ້າງຄອບຄົວກັບໃຜສັກຄົນນີ້ຈັ່ງໃດ ວາງແຜນຊິພາກັນຢູ່ໃສບັດນີ້? ຢູ່ລາວກໍໄດ້. ຢູ່ລາວກໍໄດ້. ເຮືອນບັດຫຼັງພໍດີຢູ່ຫັ້ນນະ. ຫຼືວ່າຕ້ອງອອກສ້າງເຮືອນຫຼັງໃໝ່ແມ່ນບໍ່? ແມ່ນ. ໂອ້ ໂດຍ ແຕ່ຖ້າແບບນີ້ໄດ້ຊະເນາະ ມັນກໍບໍ່ແນ່ບໍ່ນອນ ບາງທີບັດໄດ້ເນື້ອຄູ່ແບບວ່າເພິ່ນອາດຈະມີວຽກມີງານໃນບ້ານໃນເມືອງເພິ່ນຫັ້ນນະ ແລ້ວເພິ່ນມາຢູ່ນຳນ້ອງນີ້ບໍ່ໄດ້ນີ້ ຢາກໄດ້ນ້ອງໄປຢູ່ນຳນີ້ ຊິວ່າແນວໃດຊະ? ໄປຢູ່ນຳກໍໄດ້. ໄດ້ແມ່ນບໍ່? ໂດຍ. ໂອ້ ກໍດີຊະເນາະ ກໍຖືວ່າສະດວກໃນການໄປການມາເນາະ. ຈະສະດວກຢູ່ພີ້ກໍຢູ່ໄດ້ ຫຼືວ່າສະດວກໃຫ້ໄປຢູ່ພຸ້ນກໍໄປໄດ້ເນາະ. ໂດຍ. ໂດຍ ແລ້ວທຸກມື້ຊະ ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ອອກວຽກແລ້ວ ເພາະວ່າຊິຂຶ້ນໄປດຳນາຊ່ອຍພໍ່ຢູ່ພະລານໄຊ ພໍ່ກໍເຮັດນາປີນີ້. ໂອ້ ຢູ່ພະລານໄຊ. ແມ່ນ. ພໍ່ນ້ອງເປັນຄົນທາງນັ້ນບໍ່? ແມ່ນ ເພິ່ນເອົາເມຍໃໝ່ຄົນທາງນັ້ນ ເພິ່ນບອກໄປເຮັດນາຊ່ອຍ ເພິ່ນເຮັດນາ. ໂອ້ ອໍ ປີກາຍນີ້ເພິ່ນບໍ່ໄດ້ເຮັດ. ໂດຍ ກໍຄືພໍ່ນ້ອງກັບແມ່ນ້ອງນີ້ຄືແຍກທາງກັນແລ້ວເນາະ. ໂດຍ ແຍກທາງແຕ່ນ້ອງຍັງນ້ອຍ. ໂດຍ ອໍ ເພິ່ນເຮັດນາປີນີ້. ໂດຍ. ເລີຍຢາກໃຫ້ລູກສາວທາງນີ້ໄປຊ່ວຍ. ໂດຍ. ໄປບໍ່ບັດນີ້? ໄປ. ມື້ໃດຊິໄປບັດນີ້? ນ້ອງກໍບໍ່ຮູ້ຄືກັນ ເພາະວ່າເພິ່ນຫາກໍປູກກ້າ. ສະແດງວ່າມື້ໃດພ້ອມດຳແລ້ວຈັ່ງຊິໄປເນາະ. ໂດຍ. ໄກບໍ່ເມືອງພະລານໄຊນີ້? ກໍໄກເຕີບ ຂີ່ລົດປະມານຊົ່ວໂມງປາຍຈັ່ງຮອດ. ນ້ອງເຄີຍໄປຈັກເທື່ອເລີຍ? ໄປຫຼາຍເທື່ອແລ້ວ ໄປແຕ່ນ້ອຍຈົນໃຫຍ່. ໂອ້ ໄປໆມາໆ. ໂດຍ ກໍຖືວ່າຊິອອກຈາກວຽກ ເມື່ອກ່ອນນ້ອງເຮັດວຽກຢູ່ໃສເມື່ອກ່ອນ? ເຮັດຮ້ານຂາຍແນວກິນ. ອອກມາດົນແລ້ວ? ດົນແລ້ວ ໄດ້ 2-3 ເດືອນລະ. ໂອ້ ກໍຖືວ່າຕອນນີ້ກໍຖືວ່າຕຽມຕົວເນາະ ຖ້າແບບວ່າພໍ່ໂທມາມື້ໃດກໍໜ້າຊິໄດ້ໄປມື້ນັ້ນເນາະ. ໂດຍ. ຄືນ້ອງເຮັດອອກວຽກຈັ່ງຊີ້ໄດ້ໃຊ້ຈ່າຍເງິນຊື້ແຕ່ລະມື້ເດ້ລະ ໄປມາທາງໃດບັດນີ້? ມີແຕ່ແມ່ເພິ່ນຊື້ມາໃຫ້ແບບນ້ອງເຮັດກິນ. ແມ່ເພິ່ນເຮັດວຽກເຮັດງານຫຍັງ? ຂາຍແນວກິນສຸກ. ຂາຍແນວກິນສຸກ. ໂອ້ ແມ່ເຮັດເອງບໍ່? ແມ່ນ. ເຮັດນຳບັດເຈົ້ານາຍຫັ້ນນະ. ໂອ້ ເຮັດແນວຢູ່ແນວກິນ ຕຽມຂອງຂາຍຫັ້ນນະ. ຄິດວ່າແມ່ເພິ່ນເປັນເຊຟເອງ. ແຕ່ທາງນ້ອງກຸກກິກເດຊະ ມີພອນສະຫວັນໃນເລື່ອງການເຮັດຢູ່ເຮັດກິນຢູ່ບໍ່? ຄືເຮັດກິນໄດ້ແມ່ນບໍ່? ແມ່ນ. ໂອ້ ວຽກເຮືອນວຽກຊານນີ້ກໍນ້ອງກໍເຮັດໄດ້ເນາະ. ໂດຍ ເຮັດໄດ້ທຸກຢ່າງ. ໄດ້ທຸກຢ່າງເນາະທຸກຄົນ ຍົກເວັ້ນພວກງານໜັກໆເນາະ ເບິ່ງແດ່. ແມ່ນ. ແຕ່ພວກງານໜັກໆ ຍໍເຂົ້ານ້ອງນີ້ເຮັດບໍ່ໄດ້ເນາະ. ໂດຍ. ເບິ່ງຈັກຫຸ່ນແລ້ວ. ໂດຍ ກໍຖືວ່າມາເປີດໃຈໃນມື້ນີ້ນີ້ກໍ ຖ້າວ່າມີຜູ້ບ່າວເຂົ້າມາລົມນີ້ກໍຄືຊິມີເວລາຄຸຍດອກເນາະ. ໂດຍ. ໂດຍ ໃນຄວາມສ່ວນໂຕ ອາລົມຂອງນ້ອງກຸກກິກນີ້ເປັນຄົນແບບໃດນ້ອງ? ຄົນໃຈຮ້ອນ. ໂຕນ້ອຍໆນີ້ກໍໃຈຮ້ອນບໍ່? ໂດຍ. ໂອ້ ຄິດວ່າຄົນຫຸ່ນນ້ອຍໆຄືນ້ອງແບບຊິເປັນຄົນແບບໃຈເຢັນອີ່ຫຍັງສັກຢ່າງນີ້ນະ. ໃຈຮ້ອນບໍ່? ແມ່ນ ຍາມຢາກຮ້າຍໃຈຮ້ອນ. ໂອ້ ສະເພາະເວລາຍາມຢາກຮ້າຍ. ໂດຍ ຄິດໄວ້ບໍ່ ຖ້າວ່າມື້ໃດມື້ໜຶ່ງ ຫຼືອະນາຄົດແບບວ່າຢາກໄດ້ສາມີນະ ຢາກໄດ້ຜູ້ບ່າວວ່າ ຫຼືວ່າຢາກໄດ້ສາມີເຮັດວຽກເຮັດງານຫຍັງນີ້? ເຮັດ ວຽກເຮັດງານຫຍັງກໍໄດ້. ແນວໃດກໍໄດ້ແມ່ນບໍ່? ໂດຍ. ບໍ່ມີແບບຕາຍໂຕເນາະ. ໂດຍ. ແລ້ວແຕ່ເພິ່ນ. ຊາວນາກໍໄດ້. ຊາວໄຮ່ຊາວນາກໍໄດ້ແມ່ນບໍ່? ໂດຍ. ຄືນ້ອງບໍ່ໄດ້ຈຳກັດວ່າເພິ່ນຕ້ອງລວຍຕ້ອງອີ່ຫຍັງແມ່ນບໍ່? ໂດຍ. ໂດຍ ໂດຍ ເນາະທຸກຄົນ ກໍຖືວ່າເປີດໃຈນີ້ກໍບໍ່ໄດ້ມີຫຍັງມາກມາຍ ທີ່ນ້ອງເພິ່ນຢາກຈຳກັດແດ່ຈັກໜ້ອຍກໍຄື ໜຶ່ງ ເລື່ອງກິນເຫຼົ້າສູບຢາເນາະ. ໂດຍ. ຫຼືວ່າຄົນທີ່ໃຊ້ອາລົມຮຸນແຮງເນາະ. ໂດຍ. ໂດຍ ຄືແລ້ວຢູ່ບ້ານນີ້ບໍ່ໄດ້ເຮັດນາບໍ່ຊະ? ບໍ່ໄດ້ເຮັດ ບໍ່ມີຄົນພາເຮັດ ເພາະວ່າຢູ່ກັບແມ່ສອງຄົນ. ແຕ່ວ່ານາມີບໍ່? ມີ. ໂອ້ ຂາດແຕ່ແຮງງານຜູ້ຊາຍ. ໂດຍ. ແຕ່ຖ້າອ້າຍມານີ້ຄືຊິໄດ້ເຮັດເນາະ. ໂດຍ. ເຂົ້າໄດ້ສາມາດຈາກໃສບາດນີ້? ກິນເຂົ້າຂານາເອົາ. ໂອ້ ປີໜຶ່ງເພິ່ນໃຫ້ຫຼາຍປານໃດຂານາ? ຄັນໄດ້ວ່າຢູ່ບ້ານນານົກຂຽນກໍໄດ້ 10 ປາຍສອບ. ກຸ້ມບໍ່ 10 ປາຍສອບນັ້ນ? ກຸ້ມ ເພາະວ່າຢູ່ກັບແມ່ສອງຄົນ. ມີແຕ່ຄົນຫຸ່ນນ້ອຍໆເນາະ ກິນກໍຊິບໍ່ຫຼາຍເນາະ. ໂອ້ ກໍຖືວ່າກິນຂານາເອົາເນາະ. ຖືວ່າເຂົ້ານ້ຳນີ້ບໍ່ໄດ້ຊື້ແມ່ນບໍ່? ໂດຍ. ກໍມີເນາະທຸກຄົນເນາະ ຢ່າງໜ້ອຍກໍຍັງໄດ້ຂານາເນາະ. ມີແຕ່ວ່າຕອນນີ້ກໍຄືຕ້ອງຫາລູກເຂີຍແລ້ວແຫຼະເນາະ. ໂດຍ. ປີນີ້ບໍ່ທັນ ປີໜ້າກໍຍັງດີເນາະ. ໂດຍ. ປີນີ້ກໍຊິບໍ່ທັນເລີຍເລື່ອງການເຮັດໄຮ່ເຮັດນາເນາະ. ໂດຍ. ຄັນວ່າໄດ້ລູກເຂີຍນີ້ກໍຕ້ອງປີໜ້າແຫຼະ. ຖ້າລູກເຂີຍເຮັດນາບໍ່ເປັນນີ້ ທາງແມ່ເພິ່ນກໍຊິຮັບໄດ້ຢູ່ບໍ່ນີ້? ໄດ້. ຮັບໄດ້ແມ່ນບໍ່? ນ້ອງເອງຮັບໄດ້ແມ່ນບໍ່? ໂດຍ. ເຮົາກໍບໍ່ຮູ້ດອກເນາະວ່າເພິ່ນຊິ ບາງທີແຕ່ນ້ອຍຈົນໃຫຍ່ເພິ່ນອາດບໍ່ເຄີຍເຮັດນາກໍມີເນາະ. ໂດຍ. ໂດຍ ຫຼັງຈາກວ່າສົມມຸດດຳນາແລ້ວ ນ້ອງວາງແຜນຊິໄປທາງໃດອີກບໍ່? ໃຈກໍຢາກຂຶ້ນໄປເຮັດງານຢູ່ໄທ ແຕ່ຍັງບໍ່ມີບັດ. ໂອ້ ຢາກໄປງານຢູ່ໄທ ຄືຍັງບໍ່ບັດ ສະແດງວ່າບໍ່ເຄີຍໄປໄທຈັກເທື່ອ. ແມ່ນ ບໍ່ເຄີຍໄປຈັກເທື່ອ. ເປັນຈັ່ງໃດ ຄວາມຄິດເປັນໃດ ຄືວ່າຢາກໄປທຳງານຢູ່ໄທ? ໄປຫາເງິນມາເກັບໄວ້ ແບບເພື່ອສ້າງຄອບຄົວ. ຫາເງິນເກັບໄວ້ ຊິຫາເງິນເກັບໄວ້ ໄວ້ສ້າງຄອບຄົວ ເພື່ອອະນາຄົດເຮົານະ. ເພື່ອອະນາຄົດເນາະ ຢ້ານວ່າ ຖ້າແບບ ຖ້າມີສາມີໃຫ້ສາມີລ້ຽງບໍ່ແມ່ນເນາະ. ຢາກຫາເກັບມ້ຽນຄືກັນ. ໂອ້ ໂດຍ ກໍຖ້າ ເພື່ອອະນາຄົດຂ້າງໜ້າ ບໍ່ວ່າຊິເປັນແນວໃດ. ໂດຍ ຖ້ານ້ອງເຮັດໄດ້ຕາມນ້ອງຄິດນີ້ ກໍຖືວ່າເປັນອັນດີເດີນ້ອງຫຼ້າເດີ. ຈັ່ງໃດກໍສູ້ໆ ຂໍໃຫ້ໄດ້ຫັ້ນແຫຼະ. ຢາກໄປໄທເນາະ. ໂດຍ. ວາງແຜນຢູ່ບໍ່ວ່າຊິໄປເຮັດງານຫຍັງຢູ່ໄທ? ເຮັດງານຫຍັງກໍໄດ້ ພວກເສີບພວກຫຍັງກໍໄດ້ເບິດ ແມ່ບ້ານກໍໄດ້. ແມ່ບ້ານນ້ອງເຮັດໄດ້ບໍ່? ໄດ້. ຊິໄດ້ບໍ່ງານແມ່ບ້ານໂຕນ້ອຍໆນີ້? ໄດ້ ເພາະວ່ານ້ອງເຄີຍໄປເຮັດແລ້ວ. ເຄີຍເຮັດຢູ່ໃສ? ຢູ່ເມືອງຊົນ. ໂອ້ ເຮັດຢູ່ງານບ້ານຢູ່ລາວເຮົານີ້. ແມ່ນ. ໄຫວແມ່ນບໍ່? ໄຫວ ເພາະວ່າໄປເຮັດງານແມ່ບ້ານ 5-6 ເດືອນ. ຕັ້ງແຕ່ໃຫຍ່ເປັນສາວມານີ້ ເຄີຍເຮັດງານຫຍັງແດ່ມານີ້? ພວກເປັນແມ່ບ້ານ ແລ້ວກະຮັບຈ້າງດຳນາເທື່ອ. ຮັບຈ້າງດຳນາ. ປີນີ້ໄດ້ໄປບໍ່ ຮັບຈ້າງດຳນາປີນີ້? ແນວນີ້ກໍບໍ່ຄ່ອຍໄດ້ໄປ ເພາະວ່າເຮັດນາຕົວເອງຫັ້ນນະ. ພໍ່ພາເຮັດ. ໂດຍ ຕ້ອງ ນຳເພິ່ນ ເອົາແຮງໄວ້ໄປສູ້ງານຕົວເອງເນາະ. ໂດຍ. ບາງທີຮັບຈ້າງແຕ່ໝູ່ ບັດຮອດງານຕົວເອງບັດບໍ່ມີແຮງ ຫ້ວຍ ງານຕົວເອງມັນຊິບໍ່ເດີນເດ້ບັດນີ້ເນາະ. ເວລາອັນນ້ອງໄປເຮັດງານທາງພໍ່ ເວລາເປັນເຂົ້າເປັນນ້ຳມາ ພໍ່ເພິ່ນປັນໃຫ້ຢູ່ບໍ່? ປັນ ເພິ່ນໃຫ້ ບາງເທື່ອກໍບໍ່ໄດ້ຂຶ້ນໄປເຮັດຊ່ວຍເພິ່ນ ເພິ່ນກໍໃຫ້. ໂອ້ ໂດຍ ເນາະ ດີໆ ຊັ້ນເນາະທຸກຄົນເນາະ. ກໍຖືວ່າແຫຼະທຸກຄົນເນາະ ກໍຄືຕອນນີ້ຄືນ້ອງເພິ່ນກໍຍັງບໍ່ໄດ້ເຮັດງານ ຖ້າວ່າຊິໄປເຮັດງານເພິ່ນ ມັນມີງານຍາມໄຮ່ຍາມນາຢູ່ເນາະ. ໂດຍ. ຖ້າເປັນໄປໄດ້ຢາກລົງໄປໄທ. ແມ່ນ. ຢາກລົງໄປເຮັດງານ. ຖ້າວ່າເລື່ອງໃນການລົງໄປໄທນີ້ ຖ້າວ່າໜຸ່ມໆນີ້ ຢາກໄດ້ນ້ອງໄປຢູ່ນຳ ແບບວ່າເປັນຜົວເປັນເມຍນີ້ນະ ນ້ອງຊິວ່າແນວໃດ? ໄດ້. ໄດ້ແມ່ນບໍ່? ໂດຍ. ຕ້ອງໃຫ້ເພິ່ນມາສູ່ຂໍແມ່ນບໍ່? ໂດຍ. ທາງແມ່ເພິ່ນກໍພ້ອມທີ່ຈະມີລູກເຂີຍແຫຼະ? ພ້ອມແລ້ວ. ກໍຄືນ້ອງ ຕົວນ້ອງເອງກໍພ້ອມແມ່ນບໍ່? ໂດຍ. ເປັນຈັ່ງໃດ ອາຍຸ 18 ປີ ຄືວ່າຢາກສ້າງຄອບຄົວແລ້ວນ້ອງລະ? ເປັນແນວໃດ? ເວົ້າບໍ່ຖືກເລີຍ. ເວົ້າບໍ່ຖືກເລີຍ. ໂດຍ. ຮູ້ແຕ່ວ່າຕອນນີ້ຢາກສ້າງແມ່ນບໍ່? ເລີ່ມໃຫຍ່ແລ້ວກໍເລີ່ມຢາກສ້າງຄອບຄົວ. ຢາກສ້າງຢາກສາຕັ້ງແຕ່ອາຍຸນ້ອຍໆຂຶ້ນໄປແມ່ນບໍ່? ໂດຍ. ຊິໄດ້ມີປະສົບການຫຼາຍເນາະ. ໂດຍ. ຄືນ້ອງອາຍຸ ໂດຍຄວາມທີ່ວ່າເປັນສາວໄວລຸ້ນນີ້ ແຕ່ລະມື້ກໍໄດ້ໄປຫຼິ້ນໄປທ່ຽວທາງໃດຢູ່ບໍ່? ບໍ່ສູ່ໄດ້ໄປ ຢູ່ແຕ່ເຮືອນ. ຢູ່ແຕ່ເຮືອນນີ້? ໂດຍ. ມັນກໍບໍ່ມ່ວນແຫຼະ ຢູ່ແຕ່ໃນເຮືອນ ຈະໄປສັງສັນຫຍັງ. ເພື່ອກໍຢູ່ຜູ້ດຽວ. ຢູ່ຜູ້ດຽວກໍຢູ່. ໂດ ໂດຍ. ບໍ່ມີໝູ່ບໍ່ມີຫຍັງບໍ່ຊະ? ບໍ່ ຫາກດົນໆມາຫຼິ້ນນຳເທື່ອໝູ່ກະ. ໂອ້ ດົນໆໝູ່ຈະມາຫາແມ່ນບໍ່? ໂດຍ. ໝູ່ເຄີຍຊວນບໍ່ ໄປບໍ່ເຄີຍໄປກິນດື່ມຢູ່ຮ້ານນັ້ນຮ້ານນີ້ ເຄີຍຊວນຢູ່ບໍ່? ເຄີຍຊວນຢູ່ ແຕ່ກໍບໍ່ໄປ ບາງເທື່ອກໍໄປ ບາງເທື່ອກໍບໍ່ໄປຫັ້ນນະ. ແລ້ວແຕ່ອາລົມ ແລ້ວແຕ່ເຂັມຊິໝູນເນາະ. ໂອ້ ໂດຍ ເວລາໄປຫຼິ້ນ ສົມມຸດມື້ໃດມື້ໜຶ່ງໄປຫຼິ້ນ ບໍ່ມີບໍ່ຄົນມາຈີບນ້ອງຊະ? ບໍ່ມີ. ບໍ່ມີ. ດ້ວຍຄວາມສ່ວນໂຕນ້ອງ ຖ້າວ່າຢາກສ້າງຄອບຄົວອີ່ຫຼີຫັ້ນນະ ມັກ ໃນໃຈຢາກໄດ້ອາຍຸຫຼາຍປານໃດບໍ່ນ້ອງ? ປະມານ 30 ປາຍ 20 ປາຍກໍໄດ້. ອາຍຸປະມານນີ້ແມ່ນບໍ່? ໂດຍ. ຢາກຖາມແບບວ່າ ຖ້າວ່າລຸ້ນແບບວ່າ 50-60 ນີ້ນະ ນ້ອງໄດ້ບໍ່? ໄດ້. ເອົາເປັນຜົວເປັນເມຍກໍໄດ້ບໍ່? ໄດ້. ໝັ້ນໃຈຕົວເອງເນາະ? ໂດຍ ໝັ້ນໃຈຕົວເອງຮ້ອຍ. ຮ້ອຍເນາະ? ໂດຍ. ໂດຍ ເຮົາຕ້ອງຖາມໃຫ້ແນ່ໃຫ້ນອນເນາະ. ເອົາງ່າຍໆ ກໍຄືຕັ້ງແຕ່ເຮັດຢູທູບມາ ຫຼືເປີດໃຈຜູ້ສາວມານີ້ ສ່ວນຫຼາຍຈະມີແຕ່ 50 60 ເນາະ. ບາງທີນີ້ 70 ກໍຍັງມີເດ້ ທີ່ເພິ່ນມາຫາແບບວ່າຢາກໄດ້ຜູ້ສາວລາວໄປເປັນລູກເປັນເມຍນີ້ນະ. ຄືນ້ອງບໍ່ໄດ້ຈຳກັດອາຍຸ ວ່າງ່າຍກໍເນາະ. ໂດຍ. ເອົາແຄ່ອາຍຸ 20 ຂຶ້ນໄປເນາະ. ໂດຍ. ພໍ່ຮ້າງພໍ່ໝ້າຍລູກຕິດອີ່ຫຍັງກໍໄດ້. ໂດຍ. ຖ້າເພິ່ນມີລູກ ທາງນ້ອງກໍຊິຮັບລູກເພິ່ນໄດ້ບໍ່? ຮັບໄດ້ ຄະແນນຮັບພໍ່ເຂົາໄດ້ກໍຮັບລູກເຂົາໄດ້ຄືກັນ. ຖ້າໃນກໍລະນີ ຢາກຖາມຫຼິ້ນໆຊະເນາະ ແບບວ່າ ຄືນ້ອງກັບພໍ່ເພິ່ນນີ້ມັກຮັກກັນ ແຕ່ວ່າທາງລູກເພິ່ນບໍ່ພ້ອມນີ້ ຈະຊິວ່າແນວໃດ? ນ້ອງກໍບໍ່ຮູ້ຈັກຄຳຕອບເລີຍ. ອັນນີ້ຖາມເພື່ອໄວ້ເນາະ ບາງທີມັນອາດຈະມີ ແຕ່ຄືວ່າຫັ້ນແຫຼະ ຖ້າວ່າທາງພໍ່ເພິ່ນມັກ ແຕ່ລູກບໍ່ເຫັນດີນຳນີ້ກະ ການຕັດສິນໃຈນີ້ຕ້ອງຂຶ້ນຢູ່ກັບພໍ່ເພິ່ນເນາະ. ໂດຍ. ຄືນ້ອງນີ້ ຖ້າຜູ້ໃດມັກນ້ອງ ເພິ່ນຮັກນ້ອງແທ້ນີ້ ນ້ອງກະຍິນດີຕອບຮັບຄືນເນາະ. ໂດຍ. ໂດຍ ນ້ອງກຸກກິກ ສາວເຊໂນ ອາຍຸ 18 ປີເນາະ. ໂດຍ. ເປີດໃຈໃນມື້ນີ້ ຄືເພິ່ນນີ້ພ້ອມສ້າງຄອບຄົວ ກໍບໍ່ໄດ້ວ່າມາເປີດມື້ນີ້ ມື້ອື່ນແລ້ວຊິມາຂໍ ບໍ່ແມ່ນເນາະທຸກຄົນເນາະ. ຄືນ້ອງເພິ່ນກໍໄດ້ລະບຸໄວ້ວ່າ ຂໍເບິ່ງໃຈກັນປະມານ 5-6 ເດືອນເນາະ. ໂດຍ. ຫຼືວ່າຖ້າຄຸຍກັນໄວ ຕົກລົງກັນໄວ ອາດຈະບໍ່ຮອດກໍມີ ຫຼືວ່າຖ້າບາງຄົນຄຸຍກັນແບບຍັງບໍ່ເຂົ້າໃຈກັນ ກໍອາດຈະກວ່ານັ້ນກໍມີເນາະ. ໂດຍ. ເພາະວ່າມັນບໍ່ແນ່ບໍ່ນອນເນາະທຸກຄົນ. ອັນນີ້ຄືນ້ອງເພິ່ນກໍໃຫ້ແບບວ່າຈຳກັດມາແບບຄ່າວໆຫັ້ນແຫຼະທຸກຄົນເນາະ. ເພາະວ່າຍັງບໍ່ໄດ້ທັນເປີດໃຈລົມກັບຜູ້ໃດເນາະ. ໂດຍ. ກໍມາລຸ້ນກັນວ່າອັນໃດ ບັດໄດ້ລົມຊິຮູ້ດອກວ່າຄົນທີ່ເຂົ້າມາເຮົານີ້ເພິ່ນຫວັງດີກັບເຮົາບໍ່ ຫຼືວ່າເພິ່ນຄິດກັບເຮົາແບບຊູ້ສາວບໍ່ ຫຼືວ່າຄິດວ່າລູກເຕົ້າບໍ່ເນາະ. ຈັ່ງໃດ ຖ້າວ່າເພິ່ນຢາກຕິດຕໍ່ນ້ອງເດ້ຊະ ມີຫຍັງ ທາງຕິດຕໍ່ໃຫ້ທາງໜຸ່ມໆເພິ່ນ? ມີລາຍ. ລາຍອັນດຽວບໍ່? ກັບວັອດແອັບ. ລາຍ ວັອດແອັບ. ໂດຍ. ເຟສນີ້ບໍ່ໄດ້ຫຼິ້ນບໍ່? ບໍ່ໄດ້ສູ່ຫຼິ້ນ. ບໍ່ໄດ້ສູ່ຫຼິ້ນ. ໂດຍ. ຖ້າມີເຫດຈຳເປັນອີ່ຫຼີ ແບບວ່າເພິ່ນຢາກໄດ້ເຟສນ້ອງເດ້ຊະ ໃຫ້ໄດ້ບໍ່? ໄດ້. ບາງທີເນື້ອຄູ່ເນາະ ບາງທີເນື້ອຄູ່ນ້ອງອາດຈະບໍ່ຫຼິ້ນແອັບ ອາດຈະບໍ່ຫຼິ້ນລາຍ ແຕ່ວ່າເພິ່ນອາດຈະຫຼິ້ນເຟສກໍມີ. ອັນນີ້ຄືຖາມໄວ້ທຸກຄົນເນາະ ຖ້າວ່າມີເຫດຈຳເປັນນີ້ວ່າ ມັກນ້ອງແຮງ ຢາກຮູ້ຈັກນ້ອງຈິງແຮງ ແຕ່ວ່າອ້າຍຫຼິ້ນເຟສຫຼິ້ນຫຍັງນີ້ເນາະ ກໍສາມາດໃຫ້ໄດ້ຢູ່ເນາະ. ແຕ່ຄືບາງທີ ຄືວ່າຕົວນ້ອງນີ້ບໍ່ມັກຫຼິ້ນເຟສເນາະ. ໂດຍ. ຫຼັກໆຄືຫຼິ້ນລາຍກັບວັອດແອັບ. ໂດຍ. ຖ້າວ່າສະດວກກໍຢາກແຈກເຟສ ແຈກລາຍກັບວັອດແອັບເນາະ ມັນຈັ່ງສະດວກໃນການຄຸຍກັນເນາະ. ໂດຍ. ໂດຍ ເອົ້າ ທຸກຄົນເນາະ ກໍມີແຕ່ຕາມນັ້ນແຫຼະ ໜຸ່ມໂສດເຮົາ ບໍ່ວ່າຊິເປັນໜຸ່ມໄທໜຸ່ມລາວ ກໍຄືນ້ອງນີ້ກໍສາມາດຮັບໄດ້ຄຸຍໄດ້ເນາະ. ໂດຍ. ກໍຕິດຕາມແຫຼະທຸກຄົນ ຖ້າວ່າຜູ້ໃດເບິ່ງຄລິບນີ້ແລ້ວ ຕົ້ນຈົນຈົບ ຄິດວ່າເລື່ອງທີ່ນ້ອງກິກເວົ້າມານີ້ ຕົງຕາມສະເປັກຂອງໃຜ ກໍທັກທາຍເຂົ້າມາຈີບນ້ອງເພິ່ນໄດ້. ເລື່ອງຫົວໃຈກໍຂຶ້ນຢູ່ກັບນ້ອງກັບໜຸ່ມໂສດນັ້ນແຫຼະເນາະ ຊິລົມກັນແນວໃດ ຕົກລົງກັນແນວໃດເນາະ. ທາງເຮົາກໍຊິໄດ້ເປັນສື່ແຄ່ສ່ຳນີ້ແຫຼະທຸກຄົນ ເປັນສື່ໃຫ້ແບບວ່າໃຫ້ຄົນທາງອື່ນທາງໄກໃຫ້ຮູ້ວ່ານ້ອງນີ້ໂສດ ແລ້ວກໍເປີດໃຈຫາຄູ່ຊີວິດເນາະ. ໂດຍ. ໂອເຄທຸກຄົນເນາະ ທາງບ່າວສີລັດເອງກໍຊິບໍ່ເວົ້າຫຍັງຫຼາຍທຸກຄົນເນາະ ກໍຊິຂໍຈົບຄລິບໄວ້ສ່ຳນີ້ກ່ອນ. ມື້ໜ້າມື້ໃນຈັ່ງມາອັບເດດໃຫ້ FC ໄດ້ຮັບຮູ້ໃໝ່ວ່ານ້ອງເພິ່ນນີ້ຊິເຈີເນື້ອຄູ່ທາງໃດເນາະ. ກໍເປັນກຳລັງໃຈໃຫ້ນ້ອງກຸກກິກ ພົບພໍ້ເນື້ອຄູ່ທີ່ດີ ໃຫ້ໄດ້ສົມຮັກສົມຫວັງສົມດັ່ງໃຈເນາະ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ. ໂດຍ ສະບາຍດີ.